ນອນນີ້ນະ? ເອີ ນອນນີ້. ມື້ໃດໄປປະອີກພໍ່ໃຫຍ່? ໂອ້ ມື້ຮື. ມື້ຮື? ເອີ ມື້ຮື. ບຸນມາລະ ບຸນມາກະມາບ້ານ ເຮັດໄປທ່ຽວກ່ອນ. ເອີ ໄປທ່ຽວກ່ອນ. ຕາເວັນອອກມາແກ້ຄັນ. ແກ້ຄັນເອົາປາລຸກເບິ່ງ ເອົ້າ ເອົາລຸກມາກິນຕື່ມ. ໄປ ໄປ ໄປ. ຊື່ຫຍັງເກາະ? ຊື່ບ່າວເອກ. ເອີ ເປັນບ່າວເອກເນາະ. ເອີ ບ່າວເອກ ອັນນີ້ແມ່ນບ່າວເອກ. ໂອ້ ບໍ່ທັນໄດ້ມີແຟນເທື່ອເດີພີ່ນ້ອງເດີ. ບ່າວເອກຄົນຫຼໍ່ເພິ່ນວ່ານະ. ບໍ່ໄດ້ໄປຫຼິ້ນບຸນຈັກມື້ເທື່ອຕິ? ບໍ່. ໄປຫຼິ້ນຢູ່ນຳບ້ານນຳ ບໍ່ໄດ້ໄປເທື່ອນີ້? ບໍ່ໄດ້ໄປ. ເອີ ໄປ ໄປ ໄປເທື່ອເນາະ. ໄປນຳແມ່ມິດນະ ໄປມາຊ່ວຍນີ້ກໍໄດ້. ອີມິດແຫຼະ ກິນເບຍຫັ້ນ. ລາວຍັງບໍ່ທັນໝົດ. ແມ່ອີມິດຊິກິນປາ. ອີພໍ່ນີ້ກໍບໍ່ມີ ອີມົກກໍບໍ່ມີ. ເຮອ້າຍ ພາກັນຍ່າງໄປນີ້. ຍ່າງ ຍ່າງໄປ ຍ່າງນີ້ ຍ່າງໄປ ໂອ້ ລັດໄປທາງນີ້ ໄປທາງນີ້ກໍໄດ້. ໄປເອົາລົດເກັບໄປ. ເອີ ກິນແລ້ວເນາະ. ລາວກໍບໍ່ໄດ້ກິນ. ລາວອັນ ລາວຈັ່ງເທື່ອລາວບໍ່ກິນ ອັນຢູ່ອັນເຮັດປາກໍບໍ່ກິນເຮົາ. ຢູ່ອັນເຮັດປາເຮັດປູລະມາຂາຍຢູ່ຈັ່ງບໍ່ໄດ້. ຜູ້ສະປາເນາະ. ໂອ້ ເຂົາວ່າຢາກໄດ້ຈັກເຕົ້ານະ. ເອີ ເຂົາວ່າຈັບເອົາມາແລ້ວຂາຍເຮືອນ ແລ້ວກໍກິນເຫຼົ້າກິນເບຍນະ. ອັນນີ້ນະມັນບໍ່ຕັດນະ. ເມື່ອຍເດ້. ເມື່ອຍ. ເອີ ຂຶ້ນພູຍາກ. ອອກປ່າມາຫຼາຍມື້ແລ້ວນີ້. ຫຼາຍມື້ແລ້ວ. ເອີ ຫຼາຍມື້ຢູ່ນີ້ສອງຄືນ. ສອງຄືນ. ມານອນນີ້ນະ? ເອີ ນອນນີ້. ມື້ໃດໄປປະອີກພໍ່ໃຫຍ່? ໂອ້ ມື້ຮື. ມື້ຮື? ເອີ ມື້ຮື ມື້ເກົ້າ. ມັນເລິກໝົດແຕ່ໄກນີ້. ມີໄປເລາະ. ໄປເລາະທ່ຽວກ່ອນວ່າ ຍາມບຸນມາລະ. ບຸນມາກະມາບ້ານ ເຮັດໄປທ່ຽວກ່ອນ. ເອີ ໄປທ່ຽວກ່ອນ. ທ່ຽວໄປຫາຜູ້ສາວໜ້າບ້ານພຸ້ນກ່ອນ. ຫາຜູ້ສາວມາແລ້ວກະເຂົ້າປ່າພຸ້ນອີກ. ໄປເລາະຕື່ມບໍ່? ໄອ້ໄປເລາະໃຫ້ສາມເດືອນນັ້ນນະມາ. ມານີ້ນອນໄດ້ມື້ກໍນອນ ນອນສາມມື້ຫົກມື້. ກິນເບຍກໍຊື້ ເບຍກໍຊື້ ບໍ່ກິນ. ເຮົານະ ເຮົາເອງກໍບໍ່ກິນ. ກິນທີ່ນີ້ນອນຄູນ. ເອີ ບ່າວຄູນກິນເຫຼົ້າເກັ່ງນີ້. ເກັ່ງ ບຸມບັບ ບຸມບັບ ບໍ່ຄືຕົ້ນ ບໍ່ເວັ້ນອອກວ່າ. ຕາເວັນອອກມາແກ້ຄັນ. ແກ້ຄັນເອົາປາລຸກເບິ່ງ ເອົ້າ ເອົາລຸກມາກິນຕື່ມ. ເອີ ບັດຕາແລ້ວ ອ້າຍນີ້ ຖ່າຍຄລິບນີ້ນີ້ກໍມຶງມາແລ້ວກໍໄປນຳອ້າຍນີ້ ໄປເບິ່ງຄົນໄທ ໄປບໍ່? ໄປ. ເຮົາກໍຢາກໄປ ເຮົາໄປອີກນີ້ ໂອ້ ເຮົາຢາກໄປກິນນີ້ ໂອ້ ບໍ່ໄດ້ໄປຢູ່ພຸ້ນແຫຼະ ໄປທີ່ໄປຢາມ ໄປຊາລິນ ໂອ້ ໄປນອນສາມຄືນແລ້ວ ນາຍຕຳຫຼວດຊິມາສົ່ງຄືເກົ່ານີ້. ພຸ້ນກໍມີຕຳຫຼວດ ໂອ້ ມີນາຍ ໂອ້ ມີນາຍພູ ນາຍແຕະບ້ານ ນາຍກອງຫຼອນ ມີ ໂອ້ ຢູ່ພຸ້ນເທີ ນາຍເຍີກໍມີຢູ່ພຸ້ນ ນາຍຕຸ້ຍໆກໍມີ. ເອີ ນາຍ ຕຸ້ຍໆກໍມີນາຍນະ. ເອີ ນາຍຕຸ້ຍໆກໍມີ. ອັນຢາກໄປຫາບ້ານປຸງຫົງກໍບອກນຳອັນນີ້ແດ່ກັບເອື້ອຍຫັ້ນ ໄປສົ່ງ. ນີ້ກໍເຫັນເຮືອນຢູ່ພຸ້ນ ບ້ານປຸງຫົງພຸ້ນ ໄປໂລດພຸ້ນ ມີທາງລົດພຸ້ນ ອອກໄປບ້ານພຽງພຸ້ນ. ບ້ານປອງຫົງບາງພຸ້ນ. ເອີ ນີ້ກໍມີ ອັນອ້າຍກໍມີບ້ານປອງຫົງຢູ່ ບ່ອນທາງລົດ ບ້ານເປະ ບ້ານນາແວ່ນ ບ້ານສະພານພຸ້ນແຫຼະ ກາຍໄປພຸ້ນເດີເລີຍ. ກາຍໄປພຸ້ນ. ທີ່ທາງອຽວຫັ້ນແຫຼະ ອອກໄປບ້ານປອງຫົງພຸ້ນ ທີ່ບ່ອນເຂົາມັດແຂນຫັ້ນແຫຼະ ເຂົາມັດແຂນ ເຂົາໄປຕິດໃສ່ຄຸ. ນັ້ນແຫຼະ ອອກໄປແຕ່ຫັ້ນແຫຼະ. ດຽວນີ້ເຂົາບໍ່ມັດ ວ່າຢູ່ປະເທດນີ້ແທ້ບໍ່ເປັນຫຍັງ. ວ່າຢູ່ປ່າຢູ່ເມືອງແລ້ວກໍອັນລົງໄປໂລດ ຢ້ານເຂົາຊຸຕູ ຢ້ານເຂົາຜູ້ຟ້າ ຢ້ານເຂົາມັດ ເຂົາໄປໃສ່ຄຸກ. ອັນທີ່ຜູ້ຊາຍນະ ອັນທີ່ຜູ້ທຸອີແທ້ບໍ່ເປັນຫຍັງ. ໄປນຳລົດບໍ່ເປັນຫຍັງ. ຂີ່ລົດໄປອະ ອັນໂລະໄປນຳປ່າອອກໄປ ເຂົາກໍວ່າຄົນຢູ່ບ່ອນອື່ນພຸ້ນແຫຼະມາລະເນາະ ເຂົາບໍ່ຮູ້. ແມ່ນແທ້. ເຂົາກໍຈັບເອົາ. ເຂົາກໍຈັບເອົາ. ເຂົາຈັບເອົາ ເຂົາຫາກບໍ່ເອົາໃຫ້ກິນເຂົ້ານະ ເຂົາລາກໄປເລີຍລະ. ເຂົາບໍ່ໃຫ້ກິນເຂົ້າເລີຍແລ້ວເນາະ. ມັດມືໄວ້. ເຂົາມັດໄວ້. ເຂົາອັດໄວ້. ອັດໄວ້ຫາກເຂົາບໍ່ໄດ້ມາປ້ອນເອົາໃຫ້ກິນເຂົ້າແລ້ວ ເຂົາໜຶ່ງກິນເລີຍລະ ເຂົາກິນເລີຍລະ ຄົນເຂົາໄປໃສ່ຄຸກ ເຂົາກໍບໍ່ໄດ້ມາໃຫ້ກິນ. ຕາຍເລີຍລະ ຢາກເຂົາເຮັດ ຈຸໜຶ່ງເຂົາເອົາໃຫ້ກິນ ຈຸໜຶ່ງເຂົາບໍ່ເອົາໃຫ້ກິນ. ຄຳນ້ອຍເຂົາໄປຊິເດັກກໍບໍ່ເຫັນຕາໄປ. ພຸ້ນ ໄປຫາແມ່ນິດ. ໂອ້ ບໍ່ໄປ ຂ້າມໄປ. ຕຳຫຼວດອັນນ່າ ຕຳຫຼວດທີ່ແກ່ ຕຳຫຼວດທີ່ແກ່ເຂົາຢູ່ແມ່ອີນິດ. ເຮົາຂີ້ແກ່ກໍຢູ່ຫັ້ນ ເຮົາກໍຢູ່ຫັ້ນ. ເຂົາຈະຫາມາ ເຮົາເອົາມາເລົ່າແຕ່ມື້ກີ້ນີ້ນະ ເຂົາຈະຫາຂີ່ມາລົດຈັກໄປຮອດຫັ້ນແຫຼະ. ເຈົ້າວ່າບໍ່ເຄີຍເຫັນ ທີ່ເຮົານີ້ເຫັນແຕ່ກ່ອນ ແຕ່ປີກາຍ ເຈົ້ານີ້ບໍ່ເຄີຍເຫັນ ໄປດຶງໄປຫາຫັ້ນ ເຂົາຈະເອົາໃຫ້ເງິນແດ່ ກັບອັນນ່າ ເປັນຫຍັງ ເປັນຫຍັງເຂົາເອົາໃຫ້ ອັນທີ່ເຂົາບໍ່ເອົາ ອັນມັດ ເຂົາເອົາໃຫ້ເຖິງເງິນຈັ່ງຊີ້ ກັບຢາສູບ ກັບເປັນຫຍັງ ເປັນຫຍັງ ເບຍກັບເຫຼົ້າ ວ່າມັກ ມັກຢູ່ ວ່າບໍ່ຮູ້ ບໍ່ຮູ້ຈັກ ອັນທີ່ບັກຄຳນ້ອຍກັບບັກຄູນ ວ່າບໍ່ຕ້ອງເວົ້າ ອ້າຍນີ້ກໍຮູ້. ອ້າຍກິນເຂົ້າແລ້ວບໍ່ນີ້? ກິນແລ້ວ. ກິນແລ້ວ. ກິນກັບຫຍັງ? ກິນຢູ່ນອກຫົວ. ໂອ້ ກິນຢູ່ອັນນັ້ນ. ເອກເອງແຮ່ບໍ່ກິນເຮືອ. ເຮົານີ້ເຫັນຕະກີ້ ເຮົາໄປອັນນ່າ ໄປບ້ານປຸງຮົງຫັ້ນ ຜູ້ນີ້ກໍເອົາມາ ເຮົາເບິ່ງຍັງນ້ອຍ ແມ່ຊື່ຫຍັງ ຕະກີ້ເຮົາຊື່ໄດ້ ດຽວນີ້ຫັ້ນມັນລືມແລ້ວ. ລືມແລ້ວ ແມ່ອັນນ່າ ແມ່ຫຍັງ